ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກໍຂຶ້ນມາຢູ່ເທິງໄຮ່ນະ ມາສອງຄົນກັບປ້າເຕື້ອຍນີ້ແຫຼະ. ແລ້ວຈຸດປະສົງວັນນີ້ນີ້ແມ່ນເຮົາຂຶ້ນມາເກັບອັນນັ້ນ ຫອຍໃນໜອງ ມາເຮັດອາຫານການກິນ ແລະ ກິນເຂົ້າແລງຢູ່ນີ້. ສຳລັບຕອນແລງວັນນີ້ເນາະ ແລະ ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ທີ່ສະຫຼະເວລາເຂົ້າມາເບິ່ງມາຊົມຄລິບຂອງເຮົາ. ເຮົາກໍບໍ່ມີຫຍັງຊິຕອບແທນເນາະ ແຕ່ຊິສົ່ງຄຳຂອບອົກຂອບໃຈ ຫຼືວ່າຄຳອວຍພອນເນາະ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆນະ FC ໝົດທຸກຄົນ. ແລ້ວຢາກອວຍພອນໃຫ້ FC ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍມີແຕ່ເຮົາໄປເບິ່ງໄປຊົມນຳກັນເນາະ. ເອົາເຕົາມາຕັ້ງໄວ້ຢູ່ນີ້ ເພາະວ່າເຮົາຊິດັງໄຟຢູ່ນີ້ ເກັບຫອຍຈາກໜອງ ແລ້ວກະຂຶ້ນມາຕົ້ມຢູ່ນີ້ເລີຍ. ເຮົາດັງໄຟ ຖ້າວ່າເຮົາບໍ່ໃສ່ເຕົານີ້ຍາກ ມັນຊິຂຶ້ນ ແລ້ວຖ້າວ່າມັນຂຶ້ນແລ້ວນີ້ມັນສຸດໄວອີກ ເພາະວ່າລົມຕະຫຼອດເວລາແນວນີ້ ມັນສຸດໄວ. ໄຟເຮົາຈູດນີ້ຂຶ້ນແລ້ວ ເອົານ້ຳມາຕັກໃສ່ໝໍ້ ແລ້ວກໍມາຄ້າງໄວ້ເລີຍເນາະ ເພື່ອສະບາຍເຮົາຈັບອັນຫອຍຈາກໜອງຂຶ້ນມາໃສ່ໝໍ້ເລີຍ. ສຳລັບນ້ຳທີ່ເຮົາຕົ້ມກໍມີແຕ່ໃບຫົວສີໄຄ ເຮົາເອົາມາໃສ່ກ່ອນ. ຄຸທີ່ເຮົາເກັບຫອຍໃສ່. ໂອ້ຍ ມັນຫຼາມທຸກຄົນເອີຍ. ໄຟລາມ ຊິຖອຍຟືນອັນນີ້ອອກກ່ອນ ເຮົາສຸມຟືນຫຼາຍໂພດ. ນີ້ ປະໄວ້ຢູ່ນີ້ ເມື່ອຟືນອັນນີ້ສຸດຈຶ່ງຄ່ອຍສຸມໃສ່ອີກ. ຫອຍນີ້ເຕັມຖ້ວຍນີ້ ເຮົາໃສ່ໝໍ້ເລີຍເນາະ. ໂອ້ ຟົດແຮງແລ້ວທຸກຄົນເອີຍ. ສຳລັບຫອຍທີ່ເຮົາເກັບຈາກໜອງນີ້ ເຮົາບໍ່ຕ້ອງລ້າງກໍໄດ້ ເພາະວ່າຈັກໜ້ອຍເຮົາກໍຍັງໄດ້ລ້າງຢູ່ດີເນາະ. ສຽບອອກຈາກອັນນັ້ນ ເປືອກຂອງມັນ ເຮົາກໍລ້າງສະອາດ. ຕອນນີ້ພຽງແຕ່ວ່າເຮົາຕົ້ມໃຫ້ມັນສຸກກ່ອນ ສະບາຍເຮົາສຽບອອກ. ຖ້າວ່າເຮົາສຽບອອກແລ້ວກໍກິນເລີຍນີ້ ເຮົາຕ້ອງລ້າງສະອາດເນາະ. ອັນນີ້ເຮົາຊິຕົ້ມອີກຄັ້ງທີສອງ ເພາະວ່າໂຕນີ້ນີ້ມັນຊິສຸກແລ້ວນະ. ເຮົາຊິຕັກອອກໂຕນີ້ກ່ອນ ແລ້ວຈຶ່ງຕົ້ມຕໍ່. ນ້ຳນີ້ ນ້ຳໂຕເກົ່າອັນນີ້ເຮົາໃສ່ ເພາະວ່ານ້ຳນີ້ມັນຍັງຮ້ອນ ເພື່ອມັນຟົດໄວ. ຫອຍນີ້ເຮົາໄດ້ບໍ່ຫຼາຍ ເພາະວ່າໜູມັນລົງມາກິນຫອຍຕະຫຼອດ. ຄັນວ່າໜູບໍ່ກິນນີ້ ຫອຍນີ້ຫຼາຍໃນໜອງ. ໝໍ້ທີສອງອີກບາດນີ້ ແກະອອກ ໄປຄຸເລີຍ. ຊິເອົາເຂົ້າມາຕົ້ມກ່ອນ ຫຼືວ່າມາຫຸງເຂົ້າຈ້າວ. ກິນເຂົ້າຈ້າວ ແລ້ວກະຊິເຮັດກ້ອຍ ກ້ອຍຫອຍ ເພາະວ່າມີເຄື່ອງປຸງທີ່ເຮົາເຮັດເອົາມາຈາກບ້ານ ກະຄື ອັນນັ້ນ ເຂົ້າຂົ້ວ ໝາກເຜັດ ສ່ວນຜັກຫອມນີ້ແມ່ນເຮົາເກັບເອົາຢູ່ນີ້ແຫຼະ. ປືອກນີ້ເຮົາເກັບຍັດໃສ່ຄຸ ສ່ວນຫອຍທີ່ເຮົາສຽບອອກກໍໄດ້ແຕ່ສ່ຳນີ້ ກໍພໍດີສອງຄົນກິນ. ໂຕນີ້ນີ້ເຮົາຊິໂຍນໃຫ້ປາກິນເລີຍ. ເຮົາລ້າງດ້ວຍເກືອເພື່ອມັນສະອາດ. ເມື່ອເຮົາລ້າງແລ້ວນີ້ ເຮົາຕ້ອງໄດ້ເອົາໄປຂົ້ວອີກ ຂົ້ວໃຫ້ອັນນັ້ນ ຊີ້ນຂອງມັນ ມັນຮອດໂຕເຂົ້າ. ຖ້າວ່າເຮົາເອົາໄປຊອຍແບບນີ້ນີ້ບໍ່ໄດ້ເນາະ ມັນມີຄວາມມື່ນຫຼາຍທີ່ສຸດ ມັນບໍ່ໜ້າກິນ. ຫອຍນີ້ເຮົາລ້າງສະອາດລຽບຮ້ອຍ ສີ່ຫ້າເທື່ອພຸ້ນເຮົາລ້າງ. ມາແຕ່ເຮົາຊິລ້າງຄຽງອີກ ຄຽງອັນນີ້ນີ້ເຮົາປະຢູ່ເທິງໄຮ່ໂດຍສະເພາະເນາະ. ຖ້າວ່າເຮົາບໍ່ໄດ້ມາເຮັດອາຫານການກິນຢູ່ນີ້ນີ້ ເຮົາຈະບໍ່ໄດ້ໃຊ້ງານ. ລ້າງໄວ້ຜັກຫອມ. ຮຽບຮ້ອຍ ເຮົາຜ່າເຄິ່ງ. ເຂົ້ານີ້ສຸກແລ້ວ ເຮົາປົງອອກ ແຕ່ເຮົາຊິຈູດໄຟໃໝ່ ແລ້ວກໍຂົ້ວຫອຍທີ່ເຮົາ ອັນນັ້ນ ຜ່າແລ້ວ. ມັນມີນ້ຳເນາະ ເຮົາຕົ້ມຄືນໃຫ້ນ້ຳອັນນີ້ບົກ. ຄື່ອງປຸງສຳລັບກ້ອຍຫອຍນີ້ ເຮົາກຽມຮຽບຮ້ອຍ ມີແຕ່ເຮົາປຸງເລີຍເນາະ. ສ່ວນເກືອກັບແປ້ງນົວນີ້ແມ່ນພໍດີແລ້ວ ເຮົາປຸງໄວ້ໃນຫອຍ. ຊ່ວງເຮົາຂົ້ວເມື່ອກີ້ນີ້ແຫຼະ ເຮົາໃສ່ເກືອກັບແປ້ງນົວ. ບີບບັກນາວໃສ່ກ່ອນ. ນີ້ດຳ ໃສ່. ໃສ່ເຂົ້າຂົ້ວໄປກ່ອນ. ເຮົາປຸງພ້ອມກັນເລີຍ ບໍ່ຕ້ອງວ່າເອົາໂຕໃດໂຕໜຶ່ງປຸງກ່ອນ. ເຮີ້ຍ ໂອ້ ດອມ ບໍ່ຮູ້ຈັກຄວາມອີ່ຫຼີ. ຂ່າ ຫອມບົວ ຫອມຈີນ ຫອມປ້ອມ ແລ້ວກະຜັກທຽມ. ອັນນີ້ໝາກເຜັດດິບ ເຮົາຊອຍໄວ້. ກ້ອຍຫອຍ ໜ້າກິນຄັກ. ຮຽບຮ້ອຍສຳລັບກ້ອຍ ຫຼືວ່າກັບເຂົ້າຕອນແລງວັນນີ້ ມີກ້ອຍ ມີແກງເນາະ ພໍໄດ້ສົດນ້ຳ ແລ້ວກະຜັກສົດໆເນາະ. ນີ້ຜັກກັບໄຂ່. ເອົາ ມາ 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 ທຸກຄົນ ມາກິນເຂົ້າແລງນຳກັນ. ຕອນນີ້ກໍເວລາ 5 ໂມງປາຍ. ແຊບໆ ດົນແລ້ວບໍ່ໄດ້ກິນກ້ອຍຫອຍ. ກິນເຂົ້າຂ້າງໜອງປາ. ຊ່ວງນີ້ນີ້ຮູ້ສຶກວ່າກິນເຂົ້ານີ້ແຊບ. ຜັກກັບ. ຜັກນີ້ເລືອກກິນແລ້ວທຸກຄົນເອີຍ. ນີ້ ນັ້ນ ອັນນີ້ ນັ້ນ ນັ້ນ ມັນເລີ່ມແກ່ແລ້ວ ເຮົາເກັບກິນບໍ່ທັນ. ຢູ່ບ້ານເຮົາກໍເປັນຈັ່ງຊີ້ແຫຼະ ເວລາເຮົາເຮັດຫຼາຍກໍມັນແກ່ກ່ອນ. ເຮົາກິນທຸກຄາບເລີຍ ຜັກນະບໍ່ຂາດ. ຢູ່ບ້ານເຮົານີ້ ເຮົາໄດ້ກິນຜັກສົດຮອດເດືອນ 5 ເດືອນ 6 ເດືອນ 7 ເຮົາປູກກໍບໍ່ງາມ. ເຖິງປູກນີ້ປູກໄດ້ ແຕ່ວ່າບໍ່ງາມ ເພາະວ່າຮອດລະດູຝົນແລ້ວ. ບຄຳໃຫຍ່ໆ ຫໍ່ໄວ້ໃສ່ໃບຜັກ. ເຄືອຍັງບໍ່ທັນຜ່າ. ອີ່ມເຕັມທີ່ທຸກຄົນເອີຍ. ອັນນີ້ເຂົ້າເຮົາລ້ຽງດອມໆ ແລ້ວກະກ້ອຍນີ້ເຮົາເອົາເມືອໃຫ້ພໍ່ແມ່ອີກ. ໝາກນາວມ້ຽນໄວ້. ດອມໆນີ້ມັນຮູ້ແລ້ວຄິວມັນ. ຈ້າ.